ຮັບກຽດເປັນພິທີກອນໃນຮອບພິເສດນີ້. ແຕ່ກ່ອນອື່ນທີ່ພວກເຮົາຈະໄປພົບກັບນາງສາວທັງ 20 ຄົນຂອງພວກເຮົາ, ປຸກກີ້ຈະໄດ້ພາທຸກຄົນໄປພົບກັບບົດຟ້ອນອັນແສນງົດງາມທີ່ລັງສັນໂດຍປະລະມາຈານ ຜູ້ປະດິດບົດຟ້ອນອັນວິຈິດ ແລະ ກວາດລາງວັນມານັບບໍ່ຖ້ວນທັງພາຍໃນ ແລະ ຕ່າງປະເທດ. ນັ້ນຈະເປັນໃຜໄປບໍ່ໄດ້ເລີຍ, ນັ້ນກໍຄືແສງຈຳປາ. ເຊິ່ງຈະເປັນແນວໃດນັ້ນ, ຂໍເຊີນທຸກທ່ານຮັບຊົມໄດ້. ພື່ອເປັນການເປີດງານຢ່າງເປັນທາງການ, ຂ້າພະເຈົ້າຂໍຮຽນເຊີນທ່ານນາງ ນົກນ້ອຍ ຈັນມະວົງ ປະທານກອງປະກວດນາງສາວບັນດາເຜົ່າ 2025 ຂຶ້ນສູ່ເວທີ ເພື່ອເປີດງານຢ່າງເປັນທາງການ. ຂໍຮຽນເຊີນ. ສະບາຍດີ, ຂ້າພະເຈົ້າ ນາງນົກນ້ອຍ ຈັນມະວົງ ໃນນາມຂອງປະທານກອງປະກວດນາງສາວບັນດາເຜົ່າລາວ 2025 ຮູ້ສຶກປາບປື້ມ ແລະ ຂໍຂອບໃຈບັນດາແຂກທີ່ມີກຽດທຸກທ່ານ ທີ່ມາຮ່ວມງານເປີດໂຕ 20 ນາງສາວ ຂອງນາງສາວບັນດາເຜົ່າລາວ 2025 ໃນມື້ນີ້. ຕະຫຼອດເວລາທີ່ຜ່ານມາ, ພວກເຮົາໄດ້ທຸ່ມເທແຮງກາຍ, ແຮງໃຈ, ທັງສະຕິປັນຍາ ເພື່ອເລືອກເຟ້ນຫານາງສາວທີ່ມີຄຸນຄ່າ, ຄຸນສົມບັດພຽບພ້ອມ ແລະ ກົງກັບບໍລິບົດຂອງໂຄງການຂອງພວກເຮົາ. ໃນມື້ນີ້ ນັບເປັນອີກບາດກ້າວທີ່ສຳຄັນ ກໍຄືການໄດ້ເພັດເມັດງາມທັງ 20 ທີ່ພ້ອມເຈຍລະໄນ ແລະ ເປັນຕົວແທນຄວາມຫຼາກຫຼາຍແຫ່ງເອກະລັກອັນສວຍງາມຂອງບັນດາເຜົ່າ. ດັ່ງຈຸດມຸ່ງໝາຍຂອງພວກເຮົາ ກໍຄືສົ່ງເສີມເອກະລັກສິລະປະວັດທະນະທຳບັນດາຊົນເຜົ່າທົ່ວປະເທດລາວ. ຂ້າພະເຈົ້າຫວັງເປັນຢ່າງຍິ່ງວ່າ ໂຄງການປະກວດຂອງພວກເຮົາ ຈະເປັນກະບອກສຽງສຳຄັນອີກກະບອກໜຶ່ງ ໃນການສົ່ງເສີມບົດບາດ ແລະ ຄຸນຄ່າຂອງແມ່ຍິງລາວແຕ່ລະຊົນເຜົ່າໃຫ້ພົ້ນເດັ່ນຍິ່ງຂຶ້ນ. ຂໍຂອບໃຈ. ຂໍຂອບໃຈປະທານກອງປະກວດໃນໂອກາດນີ້ດ້ວຍ. ດັ່ງຈຸດມຸ່ງໝາຍຫຼັກຂອງກອງປະກວດຂອງພວກເຮົາ ນັ້ນກໍຄືສົ່ງເສີມເອກະລັກສິລະປະວັດທະນະທຳຂອງບັນດາຊົນເຜົ່າທົ່ວປະເທດລາວ, ພ້ອມທັງເປັນກະບອກສຽງທີ່ສົ່ງເສີມບົດບາດ ແລະ ຄຸນຄ່າຂອງແມ່ຍິງລາວໃນແຕ່ລະຊົນເຜົ່າໃຫ້ມີຄວາມໂດດເດັ່ນຍິ່ງຂຶ້ນ, ພ້ອມທັງເປັນການສ້າງບັນທັດຖານໃຫ້ແກ່ສັງຄົມລາວ ໃຫ້ກາຍເປັນສັງຄົມທີ່ມີຄວາມສີວິໄລຍິ່ງຂຶ້ນ. ມາຮອດຕອນນີ້ ຂ້າພະເຈົ້າເຊື່ອໄດ້ວ່າທຸກທ່ານຄົງຕັ້ງໜ້າຕັ້ງຕາຖ້ານາງສາວທັງທັອບ 20 ຂອງພວກເຮົາກັນແລ້ວ. ພ້ອມກັນແລ້ວບໍ່ ທີ່ຈະໄປພົບກັບນາງສາວທັງ 20 ຄົນສຸດທ້າຍ? ຖ້າພ້ອມກັນແລ້ວ ເຮົາໄປພົບກັບນາງສາວທັງ 20 ຄົນສຸດທ້າຍກັນເລີຍ. ຕີ 3 ຊົນເຜົ່າລາວລຸ່ມ. MEL 02 ຍຸທະກອນ ທີລະວັນ ອາຍຸ 19 ປີ ສູງ 167 ຊັງຕີແມັດ ປັດຈຸບັນຮຽນຢູ່ ສປ ຈີນ ສາຍລົດໄຟປີ 2. 大家好，我叫ยุทธกร ธีรวรรณ，今年19岁。我的身高1米67，代表老族ຊົນເຜົ່າລາວລຸ່ມ. MEL 03 ລິນຈີ ສຸພາມະວົງ ອາຍຸ 19 ປີ ສ່ວນສູງ 160 ຊັງຕີແມັດ ປັດຈຸບັນກຳລັງສຶກສາຢູ່ທີ່ມະຫາວິທະຍາໄລວິທະຍາສາດສຸຂະພາບ ສາຂາວິທະຍາສາດເພສັດຊະກຳ ຊົນເຜົ່າລາວລຸ່ມ. MEL 04 ມີນາ ມີນາຄຳ ພະຈັນ ອາຍຸ 23 ປີ ລວງສູງ 160 ຊັງຕີແມັດ ປັດຈຸບັນເຮັດວຽກຢູ່ບໍລິສັດເອກະຊົນແຫ່ງໜຶ່ງ ນຳສະເໜີຊົນເຜົ່າໄທດຳ.大学 ປະລິນຍາຕີປີ 2 ສາຂາອັກສອນສາດ ນຳສະເໜີຊົນເຜົ່າຫໍ້. MBL 13 ນ້ຳຫວານ ໝັ້ນໂນລິນ ອາຍຸ 18 ປີ ສ່ວນສູງ 168 ຊັງຕີແມັດ ຈົບການສຶກສາຈາກມັດທະຍົມຕອນປາຍ ຊົນເຜົ່າຜູ້ໄທ. MBL 14 ຊິດນີ ພຸດທິດາ ສະພົງໄຊ ປີນີ້ອາຍຸ 25 ປີ ສ່ວນສູງ 163 ຊັງຕີແມັດ ຈົບຊັ້ນປະລິນຍາຕີຈາກມະຫາວິທະຍາໄລວິທະຍາສາດ ແລະ ເຕັກໂນໂລຊີຄຸນໝິງ ປະເທດຈີນ. ປັດຈຸບັນເປັນວິຊາການດ້ານການດຳເນີນງານສະຖານີໄຟຟ້າ ຢູ່ບໍລິສັດສາຍສົ່ງໄຟຟ້າແຫ່ງຊາດລາວ ຫຼື EDLT. 尊敬的各位评委、各位嘉宾，大家下午好。14号选手王雨婷，今年25岁，我身高1米63，目前在EDLT公司工作，负责变电运行技术管理。代表ລາວລົງຈູ ເປັນຕົວແທນຊົນເຜົ່າລາວລຸ່ມ. ບໍ່ສະໝູດວະ. MBL 15 ແປ້ງ ແປ້ງຫອມແກ້ວ ສີຄຳ ອາຍຸ 20 ປີ ຄວາມສູງ 162 ຊັງຕີແມັດ ປັດຈຸບັນສຶກສາຢູ່ທີ່ສະຖາບັນການທະນາຄານ ສາຂາການບັນຊີ ປີທີ 3 ຕົວແທນນຳສະເໜີຊົນເຜົ່າກຶມມຸ. MBL 16 ສອນນາລິນ ແສງມະນີວອນ ອາຍຸ 20 ປີ ຄວາມສູງ 168 ຊັງຕີແມັດ ປັດຈຸບັນສຶກສາຢູ່ທີ່ວິທະຍາໄລລາວວຽງ ພາສາຈີນ ສາຂາບໍລິຫານທຸລະກິດ ປີທີ 2 ຊົນເຜົ່າໄຕ້ດຳ. ທົ່ງໂປ່ງ ຊົນເຜົ່າໄຕ້ດຳ. MBL 20 ລິນຄຳ ປີນຍາເນີ ອາຍຸ 24 ປີ ສູງ 166 ຊັງຕີແມັດ ປັດຈຸບັນກຳລັງສຶກສາຢູ່ທີ່ Wall Street English ຊົນເຜົ່າເກີມູ. ວ້າວ ງົດງາມກັນອີ່ຫຼີກັບຊຸດຊົນເຜົ່າງາມໆຈາກແສງຈຳປາ. ເປັນແນວໃດທຸກທ່ານ ນ້ອງໆ ນາງສາວທັງ 20 ຄົນສຸດທ້າຍຂອງເຮົາ ງາມກັນຫຼືບໍ່? ຖືວ່າເປັນການແຂ່ງຂັນກັນສຸດໆເລີຍ ແບບບໍ່ມີໃຜຍອມໃຜ ແລະ ເຮົາຈະຕ້ອງໄດ້ມາລຸ້ນນຳກັນວ່ານາງສາວບັນດາເຜົ່າ 2025 ຂອງພວກເຮົາໃນປີນີ້ຈະແມ່ນໃຜ. ມາເອົາໃຈເຊຍ ແລະ ລຸ້ນໄປນຳກັນ. ເຊິ່ງວາລະຕໍ່ໄປຂອງພວກເຮົາຈະເປັນການມອບສາຍສະໄພຊົນເຜົ່າໃຫ້ແກ່ນ້ອງນາງສາວຢ່າງເປັນທາງການ. ຂໍຮຽນເຊີນທ່ານ ຄຳສະຫວາດ ແກ້ວທຳມະຈັກ ຮອງຫົວໜ້າພະແນກແຂ່ງຂັນ ກົມຂະບວນການຊາວໜຸ່ມ ສູນກາງຊາວໜຸ່ມ ປະຊາຊົນປະຕິວັດລາວ ຂຶ້ນສູ່ເວທີ ຂຶ້ນມອບສາຍສະພາຍຊົນເຜົ່າໃນໂອກາດນີ້ດ້ວຍ. ຂໍຮຽນເຊີນ. ກ່ອນແລ້ວ ກ່ອນໄປແລ້ວ ກ່ອນໄປແລ້ວ 10 ນາທີມັນຕິດຕັ້ງແລ້ວ. ຄູ່ທີໜຶ່ງ MEL 01 ຊົນເຜົ່າລາວລຸ່ມ. MEL 02 ຊົນເຜົ່າລາວລຸ່ມ. MEL 03 ຊົນເຜົ່າລາວລຸ່ມ. ແລະ MEL 04 ຊົນເຜົ່າໄຕ້ດຳ. ຂໍຂອບໃຈທ່ານ ຄຳສະຫວາດ ແກ້ວທຳມະຈັກ ໃນໂອກາດນີ້ດ້ວຍ. ແລະ ລຳດັບຕໍ່ໄປ ຂໍຮຽນເຊີນທ່ານ ຕີໃຫຍ່ ອິນຕະລາ ຜູ້ບໍລິຫານໂຄງການ ຂຶ້ນມອບສາຍສະພາຍຊົນເຜົ່າໃນໂອກາດນີ້ດ້ວຍ. ຂໍຮຽນເຊີນ. ນີ້ດ້ວຍ ຂໍຮຽນເຊີນ. MEL 16 ຊົນເຜົ່າໄທດຳ. MEL 17 ຊົນເຜົ່າໄຕແດງ. MEL 18 ຊົນເຜົ່າໄຕດຳ. MEL 19 ຊົນເຜົ່າໄຕດຳ. ແລະ ຄົນສຸດທ້າຍ MEL ຂໍອະໄພ MEL 20 ຊົນເຜົ່າກຶມໝູ. ຂໍຂອບໃຈນາງສາວບັນດາເຜົ່າລາວ 2024 ໃນໂອກາດນີ້ດ້ວຍ. ແລະ ທັງໝົດນີ້ກໍຄືໂສມໜ້າຂອງນາງສາວທັງ 20 ຄົນສຸດທ້າຍຂອງພວກເຮົາ ໃນການປະກວດນາງສາວບັນດາເຜົ່າ 2025 ນັ້ນເອງ. ງົດງາມກັນທີ່ສຸດເລີຍ. ແລະ ກ່ອນທີ່ຈະກ້າວເຂົ້າສູ່ວາລະຕໍ່ໄປ, ຂ້າພະເຈົ້າຈະພາທຸກຄົນມາທຳຄວາມຮູ້ຈັກກັບທີ່ປຶກສາກິດຕິມະສັກປະຈຳກອງປະກວດນາງສາວບັນດາເຜົ່າ 2025 ຂອງພວກເຮົາ. ຂໍຮຽນເຊີນທ່ານ ສົມສະນຶກ ພຽນສາຂາ ແສງຈຳປາ ປະທານບໍລິສັດແສງຈຳປາ ສະແດງສິລະປະ ແລະ ອໍກາໄນເຊີ ພ້ອມດ້ວຍທ່ານນາງ ອາລິງ ເລົ່າຢ່າງບໍ ຄູອາລິງ ນັກເວົ້າສ້າງແຮງບັນດານໃຈ ແລະ CEO ແບຣນ BG ຂຶ້ນສູ່ເວທີ ຂໍຮຽນເຊີນ. ແລະ ນີ້ຄືທີ່ປຶກສາກິດຕິມະສັກປະຈຳກອງປະກວດຂອງພວກເຮົາໃນປີນີ້. ກ່ອນອື່ນໝົດ ຢາກໃຫ້ທັງສອງທ່ານໄດ້ແນະນຳຕົວເອງໃຫ້ແກ່ທຸກທ່ານໃນທີ່ນີ້ອີກເທື່ອໜຶ່ງ. ສະບາຍດີທຸກຄົນ, ຄູອາລິງ ນັກເວົ້າສ້າງແຮງບັນດານໃຈ ແລະ ເປັນ CEO ແບຣນ BG. ມື້ນີ້ຄູອາລິງຮູ້ສຶກເປັນກຽດເນາະ ທີ່ວ່າໄດ້ມາຢືນຢູ່ເວທີແຫ່ງນີ້ກັບພວກເຮົາທຸກຄົນ. ສະບາຍດີ, ຂ້າພະເຈົ້າ ສົມສະນຸກ ພຽນສາຂາ ເປັນຜູ້ບໍລິຫານບໍລິສັດແສງຈຳປາ ໃນການຮັບສະແດງສິລະປະ ແລະ ຫ້ອງເສື້ອຊົນເຜົ່າແສງຈຳປາ. ມື້ນີ້ທັງສອງຄົນຮູ້ສຶກແນວໃດແດ່ ກ່ຽວກັບການມາເປັນສ່ວນໜຶ່ງໃນການໄປເປັນທີ່ປຶກສາໃຫ້ແກ່ກອງປະກວດຂອງພວກເຮົາ? ຢ່າງຕົວຄູອາລິງເອງເນາະ ຮູ້ສຶກເປັນກຽດຢ່າງສູງເລີຍ ທີ່ວ່າທາງປະທານເນາະ ນ້ອງນົກເພິ່ນເຫັນໃນສັກກະຍະພາບ ແລ້ວກະປະສົບການທີ່ວ່າຄູອາລິງໄດ້ເຄີຍເຮັດໃນຜ່ານມາ ແລ້ວເພິ່ນກໍໄດ້ໃຫ້ເຮົາເປັນທີ່ປຶກສາ ຫຼືວ່າມີຫຍັງກໍສາມາດແນະນຳ ແຊຣິງກັນແບບນີ້ນະ. ຄູອາລິງກໍຮູ້ສຶກເປັນກຽດທີ່ນ້ອງເພິ່ນເນາະ ທາງປະທານເພິ່ນໄວ້ວາງໃຈ. ໂດຍ ຮຽນທ່ານສົມສະໜິດເລີຍ. ໂດຍ ຮູ້ສຶກຈັ່ງໃດທີ່ວ່າໄດ້ເປັນສ່ວນໜຶ່ງໃນການເປັນທີ່ປຶກສາປະຈຳກອງປະກວດປີນີ້? ຂ້າພະເຈົ້າເອງເນາະ ມີຄວາມຮູ້ສຶກພູມໃຈເປັນຢ່າງຍິ່ງ ແລະ ຕື່ນຕັນໃຈຫຼາຍທີ່ໄດ້ເຂົ້າຮ່ວມໂຄງການປະກວດດັ່ງກ່າວນີ້ເນາະ ເພາະວ່າຕະຫຼອດໄລຍະເວລາ 12 ປີຜ່ານມາ ຂ້າພະເຈົ້າໄດ້ລົງເລິກໃນການເກັບກຳຂໍ້ມູນ ຊົນເຜົ່າໃນຂອບເຂດທົ່ວປະເທດ ເພື່ອນຳມາເຜີຍແຜ່ສູ່ສາຍຕາມວນຊົນ ໃນຮູບແບບການສະແດງຜ່ານເປັນບົດຟ້ອນ ແລະ ສາຍຂັບສາຍລຳ ດົນຕີ. ແລ້ວມັນສອດຄ່ອງກັບໜ້າທີ່ທີ່ວ່າຂ້າພະເຈົ້າກຳລັງໄດ້ເຮັດຢູ່ ກໍຄືຂ້າພະເຈົ້າມີໂຄງການສົ່ງເສີມສິລະປະວັດທະນະທຳບັນດາເຜົ່າຂອງປະເທດລາວ. ແລະ ຢາກຖາມເຖິງທີ່ໄປທີ່ມາກ່ອນທີ່ຈະມາເປັນທີ່ປຶກສາ ວ່າເປັນແນວໃດຈຶ່ງໄດ້ມາເປັນທີ່ປຶກສາປະຈຳກອງເຮົາໄດ້? ໂອເຄ ດຽວຕໍ່ຈາກນີ້ໄປ ດຽວພໍ່ລິງຊິເທົ້າຄວາມກ່ອນເນາະ ແບບວ່າເໝືອນພໍດີເມື່ອກີ້ນີ້ທາງທີມງານເພິ່ນກໍບອກວ່າຄູອາລິງມາທັງທີ ກໍຢາກໃຫ້ຄູອາລິງໄດ້ໃຫ້ຂໍ້ຄິດ ຫຼືວ່າເປັນອີ່ຫຍັງທີ່ມັນເປັນພະລັງບວກໃຫ້ກັບທາງຜູ້ຍິງ ແລ້ວກະທາງຜູ້ຍິງບັນດາເຜົ່າທີ່ກຳລັງເບິ່ງເຮົາຢູ່ໃນຕອນນີ້ເນາະ. ຄູອາລິງຢາກບອກແບບນີ້ວ່າ ມື້ນີ້ຄູອາລິງກໍມີຂໍ້ມູນເນາະ ກໍຄືວ່າພວກເຮົາທຸກຄົນຮູ້ແລ້ວເນາະວ່າປະເທດລາວນີ້ມີທັງໝົດແມ່ນ 50 ຊົນເຜົ່າເນາະ ແລະ ກໍມີສາມຊົນເຜົ່າໃຫຍ່ ຄືເຜົ່າລາວລຸ່ມ, ເຜົ່າລາວສູງ ແລ້ວກໍເຜົ່າລາວເທິງເນາະ. ອັນນີ້ເປັນຄຳສັບຄຳເວົ້າທາງການ. ແລ້ວຕົວຄູອາລິງເອງ ຄູອາລິງກໍເປັນໜຶ່ງໃນຊົນເຜົ່າສາມເຜົ່າໃຫຍ່ ນັ້ນກໍຄືຄູອາລິງເປັນຊົນເຜົ່າລາວສູງ ຫຼືວ່າເອີ້ນວ່າຊົນເຜົ່າມົ້ງ. ຄູອາລິງເປັນຄົນທີ່ວ່າເກີດມາໃນຄອບຄົວທີ່ຕອນນັ້ນເນາະ ຖືວ່າເປັນຄອບຄົວທີ່ຍັງບໍ່ໄດ້ມີຫຍັງເລີຍ ທຸກຍາກເນາະ. ພາສາບ້ານໆກໍຄືວ່າເກີດມາໃນຄອບຄົວທີ່ທຸກຍາກ ແຕ່ວ່າພໍ່ແມ່ເພິ່ນກະຄ່ອນຂ້າງທີ່ຈະຜັກດັນເຮົາໃນການໃຫ້ຮຽນໜັງສື. ຄູອາລິງກໍເລີຍຄ່ອນຂ້າງທີ່ຈະໄດ້ຢູ່ກັບເຜົ່າລາວລຸ່ມຄ່ອນຂ້າງຫຼາຍ. ພາສາລາວຂອງຄູອາລິງກໍເລີຍຄ່ອນຂ້າງແຂງເນາະ. ສິ່ງໜຶ່ງທີ່ຄູອາລິງຮູ້ສຶກໄດ້ວ່າມັນເປັນເໝືອນປົມໃນໃຈຂອງຜູ້ທີ່ເພິ່ນຂຶ້ນວ່າເປັນຊົນເຜົ່າອື່ນ ນອກຈາກຊົນເຜົ່າລາວລຸ່ມ ນັ້ນກໍຄືເພິ່ນຈະຮູ້ສຶກບໍ່ໝັ້ນໃຈໃນພາສາລາວລຸ່ມຂອງເພິ່ນ. ແຕ່ວ່າມື້ນີ້ຄູອາລິງກໍຢາກບອກແບບນີ້ວ່າ ພາສາມັນບໍ່ໄດ້ເປັນອີ່ຫຍັງທີ່ຈະເປັນເຄື່ອງວັດວ່າເຮົາບໍ່ສາມາດເປັນແບບນີ້ໄດ້ ຫຼືວ່າບໍ່ສາມາດເປັນແບບນັ້ນໄດ້ເນາະ. ພາສານີ້ເຮົາສາມາດຮຽນໄດ້ ຖ້າຫາກວ່າເຮົາມັກ ຫຼືວ່າຖ້າເຮົາຢາກເຮັດສິ່ງໃດສິ່ງໜຶ່ງແທ້ໆ ທຸກຢ່າງເຮົາສາມາດຮຽນໄດ້. ມາຕໍ່ຈາກທີ່ວ່າຄູອາລິງວ່າ ຄູອາລິງມາຈາກຄອບຄົວທີ່ເປັນຄອບຄົວທີ່ທຸກຍາກ ແຕ່ຕອນນັ້ນເຮົາກໍຢູ່ໃນຊົນເຜົ່າມົ້ງເນາະ ເອີ້ນວ່າບາງຄັ້ງເນາະ ບາງຄັ້ງເດີ ບາງຄັ້ງເຮົາກໍຖືກ ເອີ້ນວ່າຖືກບູລີເນາະ ຈາກຊົນເຜົ່າອື່ນ ເຈົ້າເປັນຊົນເຜົ່າແບບນີ້ ແບບນີ້ ແບບນີ້ ຈັ່ງຊີ້ນະ ມັນເກີດຄວາມ ເອີ້ນວ່ານ້ອຍໃຈເນາະ. ແຕ່ວ່າໂຊກດີທີ່ຄູອາລິງບໍ່ເຄີຍເອົາສິ່ງນີ້ເນາະມາປິດກັ້ນຕົວເອງ. ສະນັ້ນຄູອາລິງຢາກບອກພວກເຮົາແບບນີ້ວ່າ ເຖິງວ່າເຮົາຊິເປັນຊົນເຜົ່າໃດກໍຕາມ ເຮົາກໍເປັນຄົນລາວຄືກັນເນາະ. ສະນັ້ນຄືຕັດຄຳວ່າຊົນເຜົ່ານີ້ອອກໄປເລີຍເນາະ ຫຼືວ່າຖ້າເຮັດໄດ້ກໍປ່ຽນຄວາມເຈັບປວດ ຫຼືວ່າເພນນັ້ນໃຫ້ມາເປັນພາວເວີ ໃຫ້ມາເປັນພະລັງ. ຄູອາລິງເອງກໍໃຊ້ສິ່ງນີ້ເຊັ່ນດຽວກັນ. ແລ້ວຫຼາຍໆຄັ້ງໃນຊີວິດເນາະ ກ່ອນຊິມາຮອດຈຸດນີ້ ຄູອາລິງກໍເປັນຄູສອນທາງໂລກອອນລາຍ ແລ້ວກໍເປັນໂຄຊເນາະ ໄດ້ປະມານ 7 ປີ ເຂົ້າປີທີ 8 ນີ້ແລ້ວ. ສິ່ງທີ່ຄູອາລິງເຫັນໄດ້ວ່າມັນເປັນສິ່ງທີ່ສຳຄັນສຳລັບຜູ້ຍິງເຮົາທຸກຄົນເລີຍ ບໍ່ວ່າຈະເຜົ່າໃດ ນັ້ນກໍຄື ໜຶ່ງເນາະ ຄືຄວາມໝັ້ນໃຈ. ຄວາມໝັ້ນໃຈໃນຕົວເອງນີ້ ບໍ່ຈຳເປັນຕ້ອງວ່າເຮົາງາມ ບໍ່ຈຳເປັນຕ້ອງວ່າພາຍນອກນີ້ຕ້ອງງາມກ່ອນຈຶ່ງໝັ້ນໃຈ. ຄວາມໝັ້ນໃຈທີ່ເຮົາສ້າງມາໄດ້ຈາກພາຍໃນ ແລ້ວເຮົາຊິສ້າງແນວໃດ ແມ່ນບໍ່? ບາງຄົນກໍບອກວ່າ ຂ້ອຍບໍ່ໝັ້ນໃຈ ຂ້ອຍຊິສ້າງສິ່ງນັ້ນແນວໃດ? ໃຫ້ຕັດສຽງທາງນອກກ່ອນ ກ່ອນອື່ນໝົດ. ສ່ວນຫຼາຍນີ້ເຮົາບໍ່ໝັ້ນໃຈ ເພາະເຮົາໄປຟັງສຽງຄົນພາຍນອກຫຼາຍກວ່າ. ຄົນພາຍນອກບອກວ່າ ໂອ້ຍ ເຈົ້າຈ່ອຍຫຼາຍ ເຈົ້າຕຸ້ຍຫຼາຍ ເຈົ້າດຳໂພດ ເຈົ້າເປັນເຜົ່ານີ້ ເຈົ້າເປັນເຜົ່ານັ້ນເນາະ. ແລ້ວມັນເລີຍເຮັດໃຫ້ເຮົາບໍ່ໝັ້ນໃຈໃນຕົວເອງ. ເຈົ້າເກີດມາໃນຄອບຄົວແບບນີ້ ເຈົ້າບໍ່ມີເສັ້ນສາຍ ເຈົ້າບໍ່ສາມາດປະສົບຄວາມສຳເລັດໄດ້ແບບນີ້ນະ. ອັນນີ້ຄືເຮົາຟັງສຽງພາຍນອກຫຼາຍ ຈົນເຮັດໃຫ້ເຮົາຂາດຄວາມໝັ້ນໃຈ. ສະນັ້ນຄືຕັດສຽງເຫຼົ່ານັ້ນອອກ ແລ້ວຟັງແຕ່ສຽງຂອງຫົວໃຈຂອງຕົວເອງ. ເຮົາຢາກເປັນຫຍັງ? ເຮົາເປັນເຜົ່າໃດກໍຢ່າ ເຮົາສາມາດເຮັດອາຊີບເນາະ ສຸດຈະລິດທີ່ເຮົາຢາກເປັນໄດ້ເນາະ. ແລ້ວກະຢາກໃຫ້ພວກເຮົາຟັງສຽງຂອງຫົວໃຈຂອງຕົວເອງໃຫ້ຫຼາຍໆ. ເຮົາບອກວ່າເຮົາຢາກເຮັດແບບນີ້ ແລ້ວເຮົາທົບທວນວ່າສິ່ງທີ່ເຮົາກຳລັງຊິເຮັດນັ້ນນະ ມັນກະທົບຄົນອື່ນບໍ່ ແລະ ມັນກະທົບຕົວເຮົາເອງບໍ່. ຖ້າຫາກສິ່ງທີ່ເຮົາກຳລັງຈະເຮັດມັນບໍ່ໄດ້ກະທົບໃຜ ກໍຂໍໃຫ້ຈົ່ງເຊື່ອໝັ້ນ ໝັ້ນໃຈເນາະ. ຄວາມໝັ້ນໃຈນີ້ມັນຕ້ອງສ້າງຈາກຂ້າງໃນ. ເວລາຂ້າງໃນໝັ້ນໃຈແລ້ວ ຂ້າງນອກກໍໝັ້ນໃຈ. ຄວາມໝັ້ນໃຈນີ້ສາມາດຝຶກໄດ້ເດ້ເນາະທຸກຄົນ. ສາມາດຝຶກໄດ້ເດີ. ຜູ້ໃດທີ່ຮູ້ສຶກວ່າບໍ່ໝັ້ນໃຈ ຄູອາລິນບອກເລີຍວ່າຂ່າວດີເນາະ, ຄວາມໝັ້ນໃຈສາມາດຝຶກໄດ້ເນາະ. ແລ້ວສິ່ງທີສອງມາກໍຄືສິ່ງທີ່ມັນເຮັດໃຫ້ຄູອາລິນມາຮອດຈຸດນີ້ເນາະ, ຄູອາລິນຢາກບອກພວກເຮົາຄື ເຮົາຕ້ອງກ້າທີ່ຈະຮຽນຮູ້ສິ່ງໃໝ່ໆ. ເຮົາບໍ່ຕ້ອງເອົາຄຳວ່າເປັນຜູ້ຍິງ ຫຼືວ່າຄຳວ່າເປັນຊົນເຜົ່ານັ້ນນີ້ມາຈຳກັດສັກກະຍະພາບຂອງເຮົາເນາະ. ເມື່ອເຮົາເຈີອີ່ຫຍັງທີ່ມັນໃໝ່ໆ ແລະ ເຮົາຮູ້ສຶກຢ້ານ, ບອກກັບຕົວເອງວ່າ ນັ້ນແຫຼະຄືໂອກາດ. ໃຫ້ມັກບອກກັບຕົວເອງ, ເວລາເຮົາເຫັນອີ່ຫຍັງໃໝ່ໆ ເຮົາຈະມັກຢ້ານກ່ອນເນາະ, ເພາະວ່າເຮົາບໍ່ເຄີຍເຮັດ, ເຮົາບໍ່ເຄີຍລອງ. ແຕ່ໃຫ້ບອກກັບຕົວເອງວ່າ ເຮີ້ຍ ນີ້ຄືໂອກາດ ແລະ ເຮົາກ້າທີ່ຈະຮຽນຮູ້ສິ່ງໃໝ່ໆ. ເມື່ອເຮົາຮຽນຮູ້ສິ່ງໃໝ່ໆເລື້ອຍໆເນາະ, ປະສົບການຂອງເຮົາຫຼາຍຂຶ້ນ. ເມື່ອເຮົາກາຍເປັນຄົນທີ່ມີປະສົບການ, ບໍ່ວ່າຈະປະສົບການສຳເລັດ ຫຼື ປະສົບການລົ້ມເຫຼວກໍຕາມ, ໃຫ້ເກັບມັນໄວ້ເນາະ ແລະ ສິ່ງນັ້ນແຫຼະຄືສິ່ງທີ່ເປັນອົງປະກອບເຮັດໃຫ້ເຮົານັ້ນປະສົບຄວາມສຳເລັດໃນຊີວິດ. ອັນນີ້ຄືສິ່ງທີ່ສຳຄັນ. ລອງໄປຖາມລຸ້ນເອື້ອຍລຸ້ນອ້າຍເນາະ ຫຼືວ່າຄົນປະສົບຄວາມສຳເລັດຫຼາຍໆຄົນ, ສ່ວນຫຼາຍເຂົາກະເກັບກ່ຽວ ຫຼືວ່າໄດ້ປະສົບການມາຈາກການທີ່ເຂົາລົ້ມນັ້ນແຫຼະ. ສະນັ້ນຄືຢາກໃຫ້ພວກເຮົາຢ່າຢ້ານການລົ້ມເຫຼວ. ເຮົາກ້າລອງສິ່ງໃໝ່ໆ, ລົ້ມແລ້ວເຮັດອີກ, ລົ້ມແລ້ວໄປຕໍ່. ນາງງາມບາງຄົນເນາະ ບໍ່ແມ່ນວ່າໄດ້ທີໜຶ່ງໃນເວທີທຳອິດເລີຍເນາະ, ແມ່ນບໍ່? ຢູ່ໃນນີ້ມີຫຼາຍໆຄົນ. ສະນັ້ນກໍຄືວ່າຢາກບອກວ່າ ເຮົາຈົ່ງກ້າທີ່ຈະຮຽນຮູ້ສິ່ງໃໝ່ໆ ແລະ ສິ່ງນັ້ນແຫຼະຄືສິ່ງທີ່ຈະເຮັດໃຫ້ເຮົາໄປຮອດເສັ້ນໄຊເນາະ. ແລະ ອີກອັນໜຶ່ງທີ່ສຳຄັນຫຼາຍໃນຊີວິດຂອງຄູອາລິນ ນັ້ນກໍຄືຄວາມກະຕັນຍູ. ມື້ນີ້ຢາກໃຫ້ພວກເຮົາທຸກຄົນ ກ່ອນທີ່ເຮົາຈະໄປຮອດເສັ້ນໄຊ ຫຼືວ່າໄປຮອດບ່ອນໃດບ່ອນໜຶ່ງ ໃຫ້ເຮົານຶກເຖິງຄົນທີ່ຕິດກະດຸມເມັດແລກໃຫ້ເຮົາ, ຄົນທີ່ພາເຮົາມາຮອດຈຸດນີ້ຫັ້ນນະ, ໃຫ້ເຮົາຄິດຄືນເນາະ. ອາດຈະເປັນພໍ່ແມ່ຂອງເຮົາກໍໄດ້ ຫຼືວ່າອາດຈະເປັນທີມງານຂອງເຮົາກໍໄດ້ເນາະ. ຜູ້ໃດທີ່ເປັນຜູ້ເປີດໂອກາດ ຫຼືວ່າໃຫ້ໂອກາດຊີວິດຂອງເຮົາ, ຈົ່ງຊາບຊຶ້ງສຳນຶກຮູ້ຄຸນໃນສິ່ງທີ່ເຮົາໄດ້ຮັບ ແລະ ນີ້ຈະຄືພະລັງທີ່ຍິ່ງໃຫຍ່ທີ່ເຮັດໃຫ້ເຮົານັ້ນກ້າວຂ້າມຜ່ານທຸກອຸປະສັກ ແລະ ກໍທຸກຄວາມທ້າທາຍໃນຊີວິດ. ເຮົາເຮັດອາຊີບໃດກໍຕາມເນາະ, ທຸກຄົນເຮັດຫຼາຍໆອາຊີບ, ຢູ່ໃນນີ້ມີຫຼາກຫຼາຍອາຊີບເລີຍ. ແນ່ນອນມັນຈະເຈີກັບບົດທົດສອບ, ບາງມື້ມັນກໍບໍ່ຢາກໄປຕໍ່, ແຕ່ໃຫ້ເຮົາສຳນຶກຮູ້ຄຸນກັບທຸກຢ່າງທີ່ເຮົາມີ, ສຳນຶກຮູ້ຄຸນກັບຄົນທີ່ຜັກດັນເຮົາ, ຄົນທີ່ຄອຍຄຽງຂ້າງເຮົາ, ແລະ ສິ່ງນັ້ນແຫຼະຄືສິ່ງທີ່ມັນຈະຜັກດັນເຮົາ ແລະ ໃຫ້ພະລັງວິເສດໃຫ້ກັບເຮົາ ແລະ ເຮັດໃຫ້ເຮົານັ້ນກ້າວຂ້າມທຸກຢ່າງໄດ້ເນາະ. ບໍ່ມີເສັ້ນທາງໃດທີ່ໂລຍດ້ວຍກີບກຸຫຼາບ, ມີແຕ່ເຮົາເອົາກຸຫຼາບໄປໂລຍເອງເນາະ. ຂໍຂອບໃຈ. ຂໍສຽງຕົບມືດັງໆໃຫ້ກັບຄູອາລິນແດ່. ເຊິ່ງແທນເພິ່ນກໍເວົ້າເຖິງແຮງບັນດານໃຈວ່າເປັນຫຍັງຈຶ່ງຢາກມາເປັນທີ່ປຶກສາໃຫ້ກັບກອງປະກວດຂອງພວກເຮົາ ແລະ ພິທີກອນເອງກໍເປັນໜຶ່ງໃນຊົນເຜົ່າໃຫຍ່ເນາະ, ພິທີກອນກໍເປັນຄົນມົ້ງຄືກັນ. ເຊິ່ງກໍດີໃຈຫຼາຍທີ່ໄດ້ຄູອາລິນມາເປັນທີ່ປຶກສາປະຈຳກອງຂອງພວກເຮົາ. ຕໍ່ໄປຂໍເຊີນທ່ານທີສອງເວົ້າວ່າເປັນຫຍັງຈຶ່ງຢາກມາເປັນທີ່ປຶກສາປະຈຳກອງຂອງພວກເຮົາ, ທີ່ມາທີ່ໄປໃນການມາເປັນທີ່ປຶກສາ. ເຈົ້າ, ສຳລັບທີ່ໄປທີ່ມາເນາະ ກໍຄືສ່ວນຕົວເອງ ຂ້າພະເຈົ້າເປັນຄົນທີ່ວ່າມັກສຶກສາຄົ້ນຄວ້າເລື່ອງຂໍ້ມູນຂອງຊົນເຜົ່າຢູ່ແລ້ວເນາະ ວ່າມີຕົ້ນກຳເນີດມາແນວໃດ, ມີການດຳລົງຊີວິດຄືແນວໃດ, ມີການທຳມາຫາກິນແນວໃດ, ນັບທັງການແຕ່ງກາຍເປັນແນວໃດ. ດັ່ງທີ່ຫຼາຍໆຄົນໄດ້ຮູ້ກັນແລ້ວວ່າ ປະເທດລາວເຮົານີ້ມີ 50 ຊົນເຜົ່າ ແບ່ງເປັນສີ່ໝວດພາສາ. ແຕ່ໃນເມື່ອກ່ອນເນາະ ທີ່ຈະເອີ້ນຕາມພູມລຳເນົາແລ້ວ ແມ່ນລາວລຸ່ມ, ລາວສູງ, ລາວເທິງ. ແຕ່ໃນປັດຈຸບັນນີ້ ຕາມທາງການແລ້ວ ແມ່ນຮຽກກັນວ່າ ຊາດລາວ, ເຜົ່າລາວ, ໂດຍແມ່ນລວມກັນເປັນໜຶ່ງດຽວ. ໃນ 50 ຊົນເຜົ່ານັ້ນ ລ້ວນແລ້ວແຕ່ມີພາສາປາກເວົ້າທີ່ແຕກຕ່າງກັນ, ມີການແຕ່ງກາຍທີ່ແຕກຕ່າງກັນ, ມີຮີດຄອງປະເພນີ, ມີມູນເຊື້ອອັນດີງາມທີ່ແຕກຕ່າງກັນ, ແຕ່ທີ່ສຳຄັນຄື ພວກເຮົາອາໄສຢູ່ໃນຜືນແຜ່ນດິນລາວອັນຄົບຖ້ວນແຫ່ງນີ້ ດ້ວຍຄວາມສະເໝີພາບ, ຕ່າງຝ່າຍຕ່າງມີຜົນ, ໂດຍມີລັດເປັນຜູ້ຄຸ້ມຄອງ ແລະ ນຳພາໃຫ້ເຮົາໄດ້ມີຄວາມຜາສຸກໃນທຸກປັດຈຸບັນນີ້. ເຈົ້າ, ສະນັ້ນ ເວທີນີ້ຈຶ່ງບໍ່ໄດ້ເປັນພຽງແຕ່ເວທີປະກວດນາງງາມ, ແຕ່ນີ້ເປັນເວທີທີ່ສົ່ງເສີມຄຸນຄ່າຂອງແມ່ຍິງລາວຢ່າງແທ້ຈິງ ແລະ ນີ້ຄືເວທີເປັນພື້ນທີ່ໃຫ້ລູກຫຼານຊົນເຜົ່າລາວໄດ້ສະແດງເຖິງສັກກະຍະພາບ, ຮາກເຫງົ້າຂອງຄວາມເປັນເຜົ່າພັນຂອງຕົວເອງທີ່ແທ້ຈິງ. ດັ່ງນັ້ນ, ຂ້າພະເຈົ້າຢາກຂໍເຊີນຊວນບັນດານາງງາມຊົນເຜົ່າລາວໃນຂອບເຂດທົ່ວປະເທດ, ຈົ່ງມາຮ່ວມໃຈກັນສະແດງສັກກະຍະພາບຂອງຊົນເຜົ່າຂອງຕົນເອງ. ຂ້າພະເຈົ້າເຊື່ອແນ່ນອນວ່າ ຄວາມງາມຂອງແມ່ຍິງລາວທີ່ແທ້ຈິງແລ້ວ ຄືຄວາມງາມຂອງບັນພະບຸລຸດຂອງພວກເຮົາໄດ້ມອບໃຫ້, ຄືຮາກເຫງົ້າຂອງຕົວເອງ. ດັ່ງນັ້ນ, ເຮົາຄວນພູມໃຈໃນສິ່ງທີ່ຕົວເອງມີ. ໂດຍຂ້າພະເຈົ້າເຊື່ອວ່າທຸກຄົນຈະປະສົບຜົນສຳເລັດ ຖ້າບໍ່ລົດລະຄວາມພະຍາຍາມ. ຈົ່ງມາຮ່ວມໃຈກັນເປັນກະບອກສຽງໃຫ້ດັງກ້ອງທົ່ວປະເທດລາວ ແລະ ທົ່ວໂລກ. ຂອບໃຈ. ຂໍສຽງຕົບມືດັງໆໃຫ້ກັບທີ່ປຶກສາຊົງຄຸນນະວຸດປະຈຳກອງປະກວດຂອງພວກເຮົາໃນປີນີ້ດ້ວຍ. ຂໍຂອບໃຈທັງສອງທ່ານ. ແລະ ນີ້ຄືທີ່ປຶກສາອັນຊົງຄຸນນະວຸດປະຈຳກອງປະກວດຂອງພວກເຮົາໃນປີນີ້. ເຊິ່ງງານກອງປະກວດຂອງພວກເຮົາໃນປີນີ້ກໍຄືນາງສາວບັນດາເຜົ່າລາວປະຈຳປີ 2025 ຈະເກີດຂຶ້ນບໍ່ໄດ້ ຖ້າຫາກຂາດສະປອນເຊີຜູ້ໃຫຍ່ໃຈດີ ແລະ ມີເດຍພາດເນີຂອງພວກເຮົາ. ຂໍຂອບໃຈບໍລິສັດ ເອເຈນຊີ ອໍແກໄນເຊີ ການຄ້າ ແລະ ການບໍລິການຈຳກັດຜູ້ດຽວ, ບໍລິສັດລາວສຳພັນພັດທະນາຈຳກັດ, VSP Investment, ບໍລິສັດມົງຄົນ Entertainment Event and Organizer ຈຳກັດ, ສູນກາງຊາວໜຸ່ມປະຊາຊົນປະຕິວັດລາວ, ລາວແຊບ, I am Diamond Company, ເຊເລັບຄຣີມ ໜ້າຂາວໃສ ແບຣນຄູອາລິງ, ຍັກງາມ ບາຍ ເຄລລີ, ອາລິງ ເມກັບອາທິດ, ອິດສະຫຼະ ໂປຣດັກຊັນ, ແສງຈຳປາ, ດອກຈຳປາ ຜ້າໄໝລາວ, ຊິດ Eyebrow and Lip Tattoo, ຫ້ອງເສື້ອກອມຄືໝູ່, ບໍລິສັດ ລາວໂມເດີນ ມີເດຍ ແອນ ເອັນເຕີເທນເມັນ ຈຳກັດຜູ້ດຽວ, ປາປອມ ສະປອດແວ, ສາຍໄໝ, ມີອອລາ ດີໄຊ, ວັນວິວາ ຈິວເວລີ, ແຊັດ ແຟຊັນ ທີວີ, ເດີ ເນັກ ມີເດຍ, ດຣາກອນ ມີເດຍ ລາວ, ຊຸບຊິບ ກັອບຊິບ, ເຊເລັບ ລາວ, ລາວ ເຊເລບຣິຕີ ສະຕາໂຊ, ເພລໂຊຊຽວ, ຊ່າງພາບ ຮຸນໝີ ແລະ ນີ້ຄືສະປອນເຊີຜູ້ໃຫຍ່ໃຈດີ ແລະ ມີເດຍພາດເນີຂອງພວກເຮົາໃນປີນີ້ນັ້ນເອງ. ແລະ ຕອນນີ້ຂ້າພະເຈົ້າຄົງຄິດວ່າທຸກທ່ານຄົງອົດໃຈກັນລໍບໍ່ໄຫວແລ້ວ ທີ່ຈະພົບກັບນາງສາວທັງ 20 ຄົນຂອງພວກເຮົາອີກຄັ້ງໜຶ່ງ. ແຕ່ກ່ອນທີ່ພວກເຮົາຈະໄປພົບກັບນາງສາວທັງ 20 ຄົນຂອງພວກເຮົານັ້ນ, ຂ້າພະເຈົ້າຈະພາທຸກທ່ານໄປພົບກັບສິລະປະບົດຟ້ອນຈາກແສງຈຳປາກັນອີກຄັ້ງໜຶ່ງກ່ອນ. ເຊິ່ງຈະເປັນແນວໃດນັ້ນ, ຂໍເຊີນທຸກທ່ານຮັບຊົມໄດ້. າເຜົ່ານັ້ນເອງ. ເຊິ່ງ ນະ ຕອນນີ້ ຂ້າພະເຈົ້າຄິດວ່າບັນດາທ່ານຄົງລໍອົດໃຈບໍ່ໄຫວແລ້ວທີ່ຈະພົບກັບນາງສາວທັງ 20 ຄົນຂອງເຮົາ. ເພາະສະນັ້ນ ໄປພົບກັບນາງສາວທັງ 20 ຄົນຂອງເຮົາກັນເລີຍ. ນ້ອງນາງສາວທັງ 20 ຄົນຂອງພວກເຮົາ ຈະມາໃນຊຸດປະຈຳຊົນເຜົ່າຂອງຕົວເອງນັ້ນເອງ. ຂໍສຽງຕົບມືດັງໆໃຫ້ແກ່ນ້ອງໆ. ເປັນຈັ່ງໃດທຸກຄົນ ງາມກັນຫຼືບໍ່? ເຊິ່ງນ້ອງໆທັງ 20 ຄົນ ມາໃນຊຸດປະຈຳຊົນເຜົ່າຂອງຕົວເອງນັ້ນເອງ. ຊົນເຜົ່າລາວລຸ່ມ. ຊົນເຜົ່າລາວລຸ່ມເປັນຊົນເຜົ່າໜຶ່ງທີ່ມີມູນເຊື້ອ ແລະ ຮີດຄອງປະເພນີອັນດີງາມ ທີ່ສືບທອດມາຕັ້ງແຕ່ບັນພະບຸລຸດສູ່ຮຸ່ນລູກຮຸ່ນຫຼານ. ເຊິ່ງຕົວນ້ອງເອງຢາກໃຫ້ອະນຸລັກການເປັນລາວລຸ່ມໄວ້ ນັ້ນກໍຄື ແມ່ຍິງຈະເກົ້າຜົມປ່ຽນແພ, ຜູ້ຊາຍແມ່ນນຸ່ງເສື້ອຄໍມົນແຂນບັ້ງ, ໂສ້ງຫົວຮູດ ຫຼື ຜ້າສະໂລ່ງ. ຄະຕິປະຈຳໃຈຂອງນ້ອງແມ່ນ ຄວາມງາມທີ່ແທ້ຈິງບໍ່ໄດ້ຢູ່ທີ່ໜ້າຕາ ຫຼື ຜິວພັນ, ແຕ່ຢູ່ທີ່ການສືບສານວັດທະນະທຳຂອງທຸກຊົນເຜົ່າ. ຂໍຂອບໃຈ. ຊົນເຜົ່າລາວລຸ່ມ. ເຜົ່າລາວລຸ່ມເປັນເຜົ່າໜຶ່ງທີ່ມີມູນເຊື້ອ ແລະ ວັດທະນະທຳ ປະເພນີອັນດີງາມທີ່ສືບຕໍ່ກັນມາຫຼາຍລຸ້ນຄົນ, ຍັງມີພາສາເວົ້າ, ພາສາຂຽນເປັນຂອງຕົນເອງ ແລະ ຍັງຖືກໃຊ້ໃນທາງລັດຖະການ. 老族是一个拥有独特传统和文化的民族，这些是从传承下来的，是古老而宝贵的遗产。我的座右铭是：别让梦想仅仅只是梦想，敢于表达，敢于行动，让梦想变成实现。 ຢ່າປ່ອຍໃຫ້ຄວາມຝັນຂອງເຈົ້າເປັນພຽງຄວາມຝັນ. ກ້າທີ່ຈະສະແດງອອກ, ກ້າທີ່ຈະລົງມືເຮັດ ໃຫ້ຄວາມຝັນເຈົ້າເປັນຄວາມຈິງ. ຂໍຂອບໃຈ. ຊົນເຜົ່າລາວລຸ່ມ ຜູ້ສືບທອດມູນເຊື້ອທາງວັດທະນະທຳ, ພາສາ ແລະ ຮີດຄອງປະເພນີອັນດີງາມຂອງລາວເຮົາ ທີ່ມີມາແຕ່ບູຮານະການ. ມີທັງຊຸດແຕ່ງກາຍທີ່ສຸພາບອ່ອນໂຍນງົດງາມ ດັ່ງຜ້າໄໝລາວ ເປັນຕົ້ນແມ່ນຜ້າໄໝລາຍລ້ານຊ້າງ ຫຼື ລາຍຫຼວງພະບາງ ທີ່ສະແດງໃຫ້ເຫັນເຖິງຄວາມສະຫງ່າງາມຂອງແມ່ຍິງລາວຕັ້ງແຕ່ບູຮານະການ. ລາຍລ້ານຊ້າງ ລາຍເອກະລັກ ໃຜໆເຫັນກໍມັກ ແລະ ເອກະລັກຂອງລາວ ໃຫ້ມີຄວາມ of meaningful laws. ຂໍຂອບໃຈ ຊົນເຜົ່າລາວລວມ. ຊົນເຜົ່າໄຕດຳ ແກ່ນແທ້ຂອງຊົນເຜົ່ານີ້ຄືຄຳວ່າບັນພະບຸລຸດ. ໝູ່ເຮົານັບຖືຜີ, ໝູ່ເຮົາເຊີດຊູຜີພໍ່ ຜີແມ່ ຜີຟ້າ ຜີແຂນ. ນັ້ນໝາຍເຖິງສັນຍະລັກຂອງການບູຊາ, ການເຄົາລົບນັບຖືສິ່ງທີ່ມີມາກ່ອນ ແລະ ໝູ່ເຮົາເອງເຫັນວ່າຄຳວ່າບ້ານບໍ່ໄດ້ໝາຍເຖິງຫຼັງຄາ, ແຕ່ບ້ານຄືເຊື້ອສາຍ, ຄືສາຍໃຍຂອງຄຳວ່າຄອບຄົວ ແລະ ໂຕນ້ອງເອງເຫັນວ່າ ຄຳວ່າບັນພະບຸລຸດນັ້ນຄືສິ່ງທີ່ມີມາ, ຖ້າວ່າມັນດີ ເຮົາຄວນຮັກສາ ແລະ ນ້ອງເຫັນວ່າການທີ່ເຮົາໄດ້ມາເຊີດຊູຢູ່ບ່ອນນີ້ ມັນຄືຄວາມພາກພູມໃຈຂອງຜູ້ຍິງຄົນໜຶ່ງທີ່ພ້ອມຈະເຊີດຊູສິ່ງທີ່ມີຄ່າຂອງຊົນເຜົ່ານີ້ອອກສູ່ຊາວໂລກ ແລະ ທັງພາຍໃນ ຫຼື ຕ່າງປະເທດໄດ້ຮັບຮູ້ເຊັ່ນກັນ. I love my culture. That's why I am standing here today, to be the proud, to be the voice, to keep and to shine our culture. Thank you. ຊົນເຜົ່າໄຕດຳ. ຊົນເຜົ່າຜູ້ໄທເປັນຊົນເຜົ່າທີ່ມີເອກະລັກ. ຜູ້ຍິງໃສ່ສິ້ນໝີ່ ໃສ່ເສື້ອດຳໝໍ້ ເກົ້າຜົມບ່ຽງແພລາຍ. ຜູ້ຊາຍໃສ່ເສື້ອດຳໝໍ້ ບ່ຽງແພຫາງ ນຸ່ງຜ້າສະໂລງ ທີ່ເຮັດຈາກສີໄມ້ລາຍມືຂອງເຜົ່າຜູ້ໄທນັ້ນເອງ. ຮີດຄອງປະເພນີຂອງເຜົ່າຜູ້ໄທທີ່ມີດົນນານມາແລ້ວ ຂອງທຸກໆປີ ແມ່ນມື້ເປີດປະຕູເລົ້າເຂົ້າ ມັດແຂນຜູ້ເຖົ້າຜູ້ແກ່ ຫຼື ເອີ້ນວ່າບຸນຜູ້ໄທເດືອນສາມອອກໃໝ່ສາມຄັ້ງ ເພື່ອສະແດງເຖິງຄວາມສາມັກຄີ. ໄປສະເລີ ຢູ່ສະເລີ ຂໍຂອບໃຈຊົນເຜົ່າຜູ້ໄທ. ຊົນເຜົ່າມົ້ງ, ຊຸດມົ້ງບໍ່ໄດ້ເປັນພຽງຊຸດທີ່ແຕ່ງກາຍ ແລະ ຊຸດມົ້ງຍັງສະທ້ອນເຖິງວິທີການດຳລົງຊີວິດ ແລະ ວັດທະນະທຳຂອງຜູ້ຍິງມົ້ງທີ່ສືບທອດກັນມາແຕ່ບູຮານ ແລະ 1000 ປີມາແລ້ວ ແລະ ຊຸດມົ້ງຍັງມີຄວາມເປັນເອກະລັກ ແລະ ມີຄວາມເປັນເອກະລັກໃນໂຕ ແລະ ເວລາທີ່ໃສ່ຊຸດມົ້ງກໍຈະເຮັດໃຫ້ຄົນອື່ນຮູ້ໄດ້ເລີຍວ່ານ້ອງເປັນຄົນມົ້ງ. ぬのこなべちょんちょんもんようちょう それそとまはいてやくよもん みはいてやべちょんちょんもんやりちょんちょうわしょんがへん เทียบเท่าเป็นหามูเหล่า ชิให้เตยเยอะเด้เยอะเชเยอะดอกขอตื้อรอ ยิ่งเป้าเราให้เตียเปยมง I am very proud to be born a Hmong girl. Thank you. ຊົນເຜົ່າມົ້ງ. ດເໜືອແດນລົມໜາວ ຫອມກິ່ນດອກໃບຊາ ນຸ່ງຜ້າດຳແຖບແດງ ລູກຕຸ້ມແດງຫ້ອຍໜ້າ ອ້ອນນ້ອມພາສາເວົ້າ ເອກະລັກອັນລ້ຳຄ່າ ດຸໝັ່ນ ແລະ ສະຫງ່າ ຜູ້ນ້ອຍຄອຍຕ້ອນຍາມ ສົມກັບສາຍານາມ ສາວງາມແດນເໜືອແທ້ເນີ. ເຜົ່າຜູ້ນ້ອຍ ເຜົ່າຜູ້ນ້ອຍເປັນເຜົ່າໜຶ່ງທີ່ມີເອກະລັກການແຕ່ງກາຍທີ່ໂດດເດັ່ນ ກໍຄືການນຸ່ງຜ້າດຳແຖບແດງ ລູກຕຸ້ມແດງຫ້ອຍໜ້າ ແລະ ມີຕົ້ນກຳເນີດມາຈາກປະເທດມົງໂກລີ ເຊິ່ງຕັ້ງຢູ່ທາງພາກເໜືອຂອງປະເທດຈີນ ໄດ້ມີການອົບພະຍົບມາຕັ້ງຖິ່ນຖານໃນເຂດເໜືອຂອງປະເທດລາວ. ສ່ວນຫຼາຍແມ່ນໄດ້ອາໄສວິຖີຊີວິດແບບລຽບງ່າຍ, ການເວົ້າຈາອ່ອນນ້ອມ, ຮັກສາພາສາເຊື້ອໄວ້ໃຫ້ຄົນລຸ້ນຫຼັງໄດ້ຮັບຮູ້ ແລະ ຄົງສືບຕໍ່ໄປ. ເຜົ່າຜູ້ນ້ອຍ. ຊົນເຜົ່າກຶມມຸ ກຶມມຸກັບຊົນເຜົ່ານີ້ຈະມັກເອີ້ນຕົວເອງວ່າ ກຶມມຸ ຫຼື ກຳມຸ ເຊິ່ງໝາຍຄວາມວ່າ ຄົນ, ມະນຸດ ຫຼື ແຂກຄົນ. ຊົນເຜົ່າກຶມມຸສ່ວນຫຼາຍຈະອາໄສຢູ່ແຖບເວິນພູ, ເທິງພູ ແລະ ຄົນລາວຈະເອີ້ນຊົນເຜົ່ານີ້ວ່າ ໄທເທັງ, ປູເຕັງ, ລາວກາງ, ລາວເທິງ ເຊິ່ງໝາຍຄວາມວ່າ ລາວຢູ່ເທິງ, ລາວຢູ່ເໜືອ. ແລະ ຊາວກຶມມຸຈະມີເອກະລັກໂດຍສະ ຊົນເຜົ່າກຶມມຸຈະມີເອກະລັກທີ່ໂດດເດັ່ນ ໂດຍສະເພາະການປາກເວົ້າທີ່ເປັນເອກະລັກ ແລະ ການນຸ່ງຖື ເຊັ່ນ ການນຸ່ງຖືທີ່ເປັນສີເຂັ້ມ, ສີນ້ຳເງິນ, ສີດຳ, ສີແດງ ແລະ ຍັງມີລາຍສະເພາະໂຕຂອງຊົນເຜົ່າກຶມມຸ. ແລະ ໃນປັດຈຸບັນກໍຍັງມີການປັບປ່ຽນເປັນຊຸດແບບປະຍຸກ ແຕ່ກໍຍັງຄົງຄວາມເປັນກຶມມຸຢູ່ ແລະ ນ້ອງເອງຂໍເປັນຕົວແທນໃຫ້ແກ່ຊົນເຜົ່າກຶມມຸໄດ້ເຜີຍແຜ່ວັດທະນະທຳ ຮີດຄອງປະເພນີອັນດີງາມນີ້ ສູ່ຊາວໂລກໄດ້ຮັບຮູ້ວ່າຊົນເຜົ່າກຶມມຸກໍມີຄວາມງາມ ແລະ ໂດດເດັ່ນບໍ່ແພ້ຊົນເຜົ່າໃດ. ຂໍຂອບໃຈ. ຊົນເຜົ່າກຶມມຸ. ຊົນເຜົ່າລາວລຸ່ມ ນ້ອງເປັນລູກຫຼານຂອງຊົນເຜົ່າລາວລຸ່ມ. ຊົນເຜົ່າລາວລຸ່ມແມ່ນຈະມີປະເພນີບາສີສູ່ຂວັນປີໃໝ່ລາວ ແລະ ການນຸ່ງສິ້ນວຽງແບ ແລະ ການນຸ່ງສິ້ນວຽງແພເກົ້າຂົມ. ບໍ່ວ່າຈະເປັນພາສາ, ການແຕ່ງກາຍ, ທຸກຢ່າງລ້ວນສະທ້ອນຄວາມງາມອັນເປັນເອກະລັກ. ຄວາມງາມຂອງຄົນລາວບໍ່ໄດ້ຢູ່ທີ່ເຜົ່າໃດເຜົ່າໜຶ່ງ, ແຕ່ຢູ່ທີ່ຄວາມຫຼາກຫຼາຍທີ່ຢູ່ຮ່ວມກັນແບບກົມກຽວ. ເພາະຫຍັງບໍ່ເກັ່ງຈຶ່ງຕ້ອງດຸໝັ່ນ, ເພາະຫຍັງບໍ່ເຖິງຝັນຈຶ່ງຕ້ອງພະຍາຍາມ. ຊົນເຜົ່າລາວ. ຊົນເຜົ່າຫໍ້ເປັນຊົນເຜົ່າໜຶ່ງ ເປັນຊົນເຜົ່າໜຶ່ງທີ່ຢູ່ໃນກຸ່ມຈີນຕິເບດ. ຊົນເຜົ່າຫໍ້ຍັງມີເອກະລັກເປັນຂອງຕົວເອງ, ບໍ່ວ່າຈະເປັນການນຸ່ງຖື ຫຼືວ່າການປາກເວົ້າ. ໃນໜຶ່ງປີ ຊົນເຜົ່າຫໍ້ຈະມີເທດສະການຕ່າງໆທີ່ສຳຄັນ ເຊັ່ນ ບຸນກິນຈຽງ, ວັນໄຫວ້ພະຈັນ ຫຼືວ່າເທດສະການຫໍ່ເຂົ້າຕົ້ມ. ນອກນີ້ຍັງມີສິລະປະເປັນຂອງຕົວເອງ, ບໍ່ວ່າຈະເປັນການເຕັ້ນເປັນວົງ ຫຼືວ່າຂັບລຳຂອງຄົນຫໍ້. ຊົນເຜົ່າຫໍ້. together for this and to say thank you. ຊົນເຜົ່າຜູ້ໄທ. ຊົນເຜົ່າລາວລຸ່ມ ຊົນເຜົ່າລາວລຸ່ມເປັນຊົນເຜົ່າທີ່ມີມູນເຊື້ອ ແລະ ຄວາມສີວິໄລທາງດ້ານສິລະປະວັດທະນະທຳ, ຮີດຄອງປະເພນີອັນດີງາມທີ່ສືບທອດກັນມາລຸ້ນສູ່ລຸ້ນ, ມີເອກະລັກການແຕ່ງກາຍເປັນຂອງຕົນເອງ, ໂດຍສະເພາະການແຕ່ງກາຍຂອງແມ່ຍິງ. ແມ່ຍິງຊົນເຜົ່າລາວລຸ່ມ ຈະເກົ້າຜົມ, ປ່ຽງແພ, ໃສ່ສິ້ນມີຫົວມີຕີນ ທີ່ມີລວດລາຍແຕກຕ່າງກັນໄປຕາມແຕ່ລະທ້ອງຖິ່ນ. ຊົນເຜົ່າລາວລຸ່ມສ່ວນຫຼາຍແມ່ນນັບຖືສາສະໜາພຸດ, ມີວັດວາອາຮາມເປັນສູນກາງເຕົ້າໂຮມຄວາມສາມັກຄີ, ເຕົ້າໂຮມສິລະປະວັດທະນະທຳ, ຮີດຄອງປະເພນີ. ສະນັ້ນຈຶ່ງເຮັດໃຫ້ຊົນເຜົ່າຂອງນ້ອງ ມີບຸນປາງໃຫຍ່ຕະຫຼອດປີ, ບໍ່ວ່າຈະເປັນບຸນພະເວດ, ບຸນປີໃໝ່ລາວ, ບຸນອອກພັນສາ. ນອກນັ້ນ, ຊົນເຜົ່າຂອງນ້ອງກໍຍັງມີຄຳເວົ້າທີ່ເວົ້າຕໍ່ໆກັນມາ ທີ່ບົ່ງບອກເຖິງຊົນເຜົ່າຂອງເຮົາ ກໍຄື ຢູ່ເຮືອນຮ້ານກິນເຂົ້າໜຽວ ຈ້ຳປາແດກ ເປົ່າແຄນໄດ້. ນ້ອງເຊື່ອວ່າ ທຸກຊົນເຜົ່າອາດເກີດມາຈາກຮາກເຫງົ້າທີ່ແຕກຕ່າງກັນ, ແຕ່ສາມາດເຕີບໃຫຍ່ ແລະ ເປັ່ງບານໄດ້ຢ່າງສະຫງ່າງາມໃນໂລກໃບດຽວກັນ. ຄວາມຫຼາກຫຼາຍນີ້ແຫຼະ ຄືຫົວໃຈຂອງຄວາມງາມທີ່ແທ້ຈິງ. ປະເທດລາວເຮົາມີຊົນຊາດ, ຊົນເຜົ່າ, ຫຼາຍຊົນເຜົ່າ, ຖ້າສາມັກຄີກັນເຂົ້າ ຈະງາມດັ່ງດອກໄມ້ຫຼາຍສີທີ່ເກີດໃນຕົ້ນດຽວກັນ. Our diversity in culture are not divisions. They're the color in the masterpiece of humanity. 各美其美，美人之美，美美与共，天下大同。ຊົນເຜົ່າລາວລຸ່ມ. ຊົນເຜົ່າກຶມມຸ ຊົນເຜົ່າກຶມມຸເປັນຊົນເຜົ່າທີ່ມີປະຫວັດຄວາມເປັນມາອັນຍາວນານ ແລະ ຍັງເປັນຊົນເຜົ່າທີ່ເກົ່າແກ່ໃນລາວ ທີ່ມີວັດທະນະທຳອັນລ້ຳຄ່າ, ມີພາສາປາກເວົ້າເປັນຂອງຕົວເອງ, ມີເຄື່ອງແຕ່ງກາຍທີ່ສວຍງາມ ແລະ ມີການເຕັ້ນທີ່ເປັນເອກະລັກ, ບໍ່ວ່າຈະເປັນການຕີດາວດາວ, ຢູດິງ ແລະ ເຕັ້ນຄາບຄຽບ ຫຼື ເອີ້ນອີກຊື່ວ່າການເຕັ້ນໄມ້ ແລະ ຍັງມີບຸນປະເພນີສົ່ງທ້າຍປີເກົ່າຕ້ອນຮັບປີໃໝ່ ເອີ້ນວ່າບຸນກະເລີ ທີ່ຈະນິຍົມເອົາເຄື່ອງມັນມານັ່ງກິນຊຸມກັນ ແລະ ໂອ້ລົມຕ່າງໆ. ຕົວນ້ອງເອງຈຶ່ງຢາກໃຫ້ທຸກທ່ານໄດ້ເຫັນຄວາມງາມ ແລະ ຄວາມຫຼາຍຂອງຊົນເຜົ່າກຶມມຸເຊັ່ນດຽວກັນກັບນ້ອງ. ເພາະສຳລັບນ້ອງ, ຊົນເຜົ່າກຶມມຸຄືຄວາມພາກພູມໃຈໃນຮາກເຫງົ້າຂອງຕົວເອງ. ຂອບເລື່ອງ ຊົນເຜົ່າກຶມມຸ. ຊົນເຜົ່າໄທດຳ ຊົນເຜົ່າໄທດຳ ກຳເນີດມາຈາກເມືອງຍານບ້ານ. ປັດຈຸບັນໄດ້ຕັ້ງຫຼັກປັກຖິ່ນຖານຢູ່ດິນແດນລາວເປັນເວລາຫຼາຍຮ້ອຍປີແລ້ວ ແລະ ໄດ້ຕັ້ງຫຼັກປັກຖິ່ນຖານປັດຈຸບັນນີ້ ດຳລົງຊີວິດຢູ່ພາກເໜືອຈົນຮອດພາກກາງ ແລະ ມີພາກເໜືອເປັນແຂວງຫຼວງນ້ຳທາທີ່ນ້ອງອາໄສຢູ່ໃນປັດຈຸບັນ. ຊົນເຜົ່າໄທດຳມັກອາໄສຢູ່ຕາມໂຂງຈຽງ ຫຼື ລ່ອງແມ່ນ້ຳ, ຍຶດຖືການກະເສດເປັນຫຼັກ ເຊັ່ນ ການລ້ຽງສັດ, ເຮັດໄຮ່ເຮັດນາ. ຂໍຂອບໃຈ. ຊົນເຜົ່າໄທດຳ. ຜູ້ທີ່ສາ ນີ້ ຮຽນກັນແຫຼະ. ຊົນເຜົ່າໄຕແດງ. ນ້ອງເປັນຜູ້ຍິງຍຸກໃໝ່ທີ່ບໍ່ຢ້ານການປ່ຽນແປງ ແລະ ພ້ອມທີ່ຈະເຕີບໂຕ ແລະ ນ້ອງຈະໃຊ້ໂອກາດທີ່ໄດ້ຮັບມາຢ່າງມີຄຸນຄ່າ. ການພັດທະນາບໍ່ແມ່ນການລະຖິ້ມຂອງເກົ່າ, ແຕ່ຄືການເພີ່ມມູນຄ່າໃຫ້ກັບສິ່ງນັ້ນ, ຄືກັບໄຕແດງທີ່ນ້ອງພາກພູມໃຈ. ທຸກລາຍເສັ້ນ, ທຸກເສັ້ນດ້າຍເທິງຜືນຜ້າ ຄືເລື່ອງລາວຂອງມູນເຊື້ອໄຕແດງ ແລະ ນ້ອງຈຶ່ງຢາກໃຫ້ທຸກຄົນໄດ້ເຫັນເຖິງຄຸນຄ່າທີ່ແທ້ຈິງ ແລະ ຮ່ວມກັນຮັກສາອະນຸລັກໄວ້ ບໍ່ໃຫ້ເລືອນຫາຍໄປຕາມການເວລາ. ຂໍຂອບໃຈ. ຊົນເຜົ່າໄຕດຳ ມີຮີດຄອງປະເພນີ, ວັດທະນະທຳ, ການນຸ່ງຖື ແລະ ພາສາປາກເວົ້າເປັນຂອງຕົນເອງ. ໄຕດຳບໍ່ລືມຖິ່ນ, ບໍ່ຖິ້ມເຜົ່າ. ໄຕດຳເຮົາຢ່າລືມເຊຍ MEL 18 ກັນຫຼາຍໆເດີ້. ຊົນເຜົ່າໄຕດຳ. ຊົນເຜົ່າໄຕດຳ ຄວາມງົດງາມທີ່ແຕກຕ່າງ. ນ້ອງເອງໃນຖານະຜູ້ຍິງຄົນໜຶ່ງທີ່ເປັນຊົນເຜົ່າໄຕດຳ, ຄົນຊົນເຜົ່າໄຕດຳ ລຸ້ນໃໝ່ ຍຸກໃໝ່, ຄົນຍຸກໃໝ່ບໍ່ຄີຈະຮູ້. ນ້ອງເອງຕົວແທນຊົນເຜົ່າໄຕດຳ ຈະຮັກສາ ແລະ ເຜີຍແຜ່ຄວາມເປັນໄຕດຳໃນເວທີອັນຊົງກຽດແຫ່ງນີ້. ນ້ອງຂໍໃຫ້ທຸກຄົນຊ່ວຍເຊຍ ແລະ ເປັນກຳລັງໃຈໃຫ້ MEL 19 ແດ່ເດີ້. ຊົນເຜົ່າໄຕດຳ. ຊົນເຜົ່າກຶມມຸ ກຶມມຸອາດຈະປັບ ຊົນເຜົ່າກຶມມຸ ກຶມມຸອາດຈະປັບ ຊົນເຜົ່າກຶມມຸອາດປັບປ່ຽນໃຫ້ທັນຍຸກທັນສະໄໝ, ແຕ່ພວກເຮົາຍັງຄົງຮັກສາວັດທະນະທຳ ແລະ ຮີດຄອງປະເພນີເດີມໄວ້ ເພື່ອໃຫ້ຄົນລຸ້ນໃໝ່ຮູ້ວ່າ ກຶມມຸບໍ່ເຄີຍລ້າສະໄໝ. ສຸດທ້າຍນີ້ ແຄ່ມຈຸເຜົ່າແດງເຊຍແດງຊັບພອດ ປົກປ້ອຍກຶມມຸອີໂລຍຈຶ່ງວົນ ເພື່ອເຮົາຈະເຮັດລົງເບີຂອງເຈົ້າ ຂໍຕ້ອນຮັບສູ່ແດງເຊຍແຫ່ງວັນນີ້ແດ່ເດີ້. ຊົນເຜົ່າກຶມມຸ. ຂໍສຽງຕົບມືດັງໆ ໃຫ້ກັບນາງສາວທັງ 20 ຄົນສຸດທ້າຍ ຂອງການປະກວດນາງສາວບັນດາເຜົ່າລາວ 2025 ອີກຄັ້ງໜຶ່ງ. ງົດງາມກັນທີ່ສຸດເລີຍ. ເຊິ່ງນ້ອງໆເພິ່ນກໍມາໃນຊຸດປະຈຳຊົນເຜົ່າຂອງຕົວເອງ, ເຊິ່ງເປັນເອກະລັກສະເພາະຂອງແຕ່ລະຊົນເຜົ່າ. ແຕ່ກ່ອນທີ່ພວກເຮົາຈະກ້າວໄປສູ່ວາລະສຸດທ້າຍຂອງເຮົາໃນມື້ນີ້, ຂ້າພະເຈົ້າຈະໃຫ້ທຸກທ່ານໄດ້ມາພົບກັບນາງສາວທັອບ 20 ຂອງພວກເຮົາອີກຄັ້ງໜຶ່ງ ກັບແປດຊົນເຜົ່າຂອງພວກເຮົາໃນປີນີ້. ຊົນເຜົ່າທີໜຶ່ງ ຊົນເຜົ່າມົ້ງ MEL 07. ວາລະຕໍ່ໄປຂອງພວກເຮົາໃນມື້ນີ້ ນັ້ນຈະເປັນວາລະພິເສດ ນັ້ນກໍຄືການເປີດໂຕມົງກຸດນາງສາວບັນດາເຜົ່າລາວ 2025 ເຊິ່ງຈະເປັນມົງກຸດໝູນວຽນຂອງພວກເຮົານັ້ນເອງ. ເຊິ່ງມົງກຸດຂອງພວກເຮົາມີຊື່ວ່າ ມົງກຸດແຫ່ງຄວາມສາມັກຄີ. ເຊິ່ງຈະເປັນແນວໃດນັ້ນ ໄປຮັບຊົມກັນເລີຍ. ຂຶ້ນເວທີໄປນຳເລີຍເດ້. ແລະນີ້ຄືໂສມໜ້າຮອງມົງກຸດປະຈຳຕຳແໜ່ງນາງສາວບັນດາເຜົ່າລາວ 2025 ແລະເຊິ່ງຈະເປັນມົງກຸດໝູນວຽນຂອງພວກເຮົານັ້ນເອງ. ເຊິ່ງມົງກຸດຂອງພວກເຮົາມີຊື່ວ່າ ມົງກຸດແຫ່ງຄວາມສາມັກຄີ. ໃຫ້ກຽດອັນເຊີນມົງກຸດໂດຍ ນາທິພັງ ພະຈັນ ນາງສາວບັນດາເຜົ່າລາວ ປັນຕີ ນາງສາວປະດັບເຜົ່າລາວ 2025 ຂອງພວກເຮົາກໍໄດ້ດຳເນີນມາເຖິງວາລະສຸດທ້າຍແລ້ວ ແລະ ລຳດັບຕໍ່ໄປຈະເປັນການຖ່າຍຮູບລວມ. ຂໍຮຽນເຊີນທ່ານນາງ ນົກນ້ອຍ ຈັນທະວົງ, ທ່ານ ໝີໃຫຍ່ ຍິ່ງດາລາ ແລະ ທ່ານ ຄຳສະຫວາດ ຂຶ້ນສູ່ເວທີເພື່ອຖ່າຍຮູບລວມກັບນາງສາວ. ຂໍຮຽນເຊີນ.